ຂໍຈະເລີນສຸກຈະເລີນພອນມາເຖິງແກ່ຍາດໂຍມທັງຫຼາຍເນາະ. ມື້ນີ້ຈະມາເວົ້າກ່ຽວກັບທຳມະຕໍ່ໄປເນາະ. ທຳມະເປັນຄະຕິເຕືອນໃຈຂອງທຸກຄົນ. ມື້ນີ້ໄດ້ມີໂອກາດໄດ້ມາເຮັດຄລິບສະແດງທຳມະໃຫ້ທຸກຄົນທັງຫຼາຍໄດ້ຟັງ. ມາວ່າທຳວິນາທີປັດຈຸບັນໃຫ້ເຕັມທີ່ທີ່ສຸດ ເພື່ອໃຫ້ມັນກາຍເປັນປະຫວັດສາດໜ້າຈົດຈຳທີ່ສຸດຂອງເຮົາໄວ້ວິນາທີອີກຕໍ່ໄປ. ເຮົາໜ້າຈະເຮັດປະຕິບັດດີ ປະຕິບັດຊອບ ປະຕິບັດສຶກສາຮຽນຮູ້ ອັນໃດບໍ່ງາມກໍມັນຈົບມັນງາມ ອັນໃດມັນບໍ່ລະອຽດໃຫ້ມັນຈົບມັນລະອຽດເນາະ. ເອົາເປັນວ່າເຮົາທຳຄວາມດີ ທຳບຸນກຸສົນໃຫ້ເຕັມທີ່ ໃຫ້ມີນາທີສຸດທ້າຍ ຄືວ່ານາທີ ຄືຢູ່ນາທີສຸດທ້າຍ ຄວາມໃກ້ຕາຍແລ້ວຈຶ່ງມາເຮັດ ມັນສາຍເກີນໄປ ມັນໄດ້ນ້ອຍໂພດບຸນ. ກໍຄືວ່າເຮົາເອົາເຂົ້າເອົາເຄື່ອງໃຫ້ເຮົາໜ້ອຍດຽວ ເອົາເຂົ້າເຮົາປັ້ນດຽວ ເຮົາກໍຍັງບໍ່ອີ່ມ. ຫຼືວ່າເຮົາໃຫ້ເຂົາເຂົ້າປັ້ນດຽວ ເຮົາກໍບໍ່ອີ່ມ. ຫຼືວ່າຄວາມດີຂອງເຮົາເຂົ້າປັ້ນດຽວຊີ້ ຄຳດຽວ ມັນຈະອີ່ມເຖິງປານໃດເນາະ. ຄວາມດີຂອງເຮົາມັນໜ້າຈະຫຼາຍກວ່ານັ້ນ. ເຮົາຄືເຮົາກິນເຂົ້າ ເຮົາຕ້ອງໄດ້ກິນຫຼາຍຄຳ ກິນຫຼາຍຄຳມັນຈຶ່ງອີ່ມເນາະ. ອັນນີ້ກໍຄືວ່າທຳມະຄະຕິເຕືອນໃຈເນາະ. ສອງ ເຮົາຈະເຂັ້ມແຂງຂຶ້ນໄດ້ແນວໃດ ຖ້າເຮົາຍັງບໍ່ເຄີຍເຈັບປວດ ແລະ ຮຽນຮູ້ວິທີຈະເອົາຊະນະມັນ. ຄັນເຮົາ ຄືຄວາມຮັກຫັ້ນແຫຼະ ຄັນເຮົາຮູ້ວ່າຄວາມຮັກເປັນຈັ່ງໃດ ເຮົາຈະຮູ້ວ່າມັນອົກຫັກເປັນຈັ່ງໃດ. ຄົນອົກຫັກກໍຄືຄົນບອກເລີກ ສອງມາ ແຟນນອກໃຈ ສາມມາ ຄົນບໍ່ເຂົ້າໃຈກັນ ແລ້ວກໍເລີຍເລີກກັນໄປ. ຖານະບໍ່ດີ ເງິນບໍ່ມີເງິນເຂົ້າກິນເນາະ ຜົວເມຍຢູ່ນຳກັນກໍຍັງຜິດກັນ ຍ້ອນບໍ່ມີເງິນໃຊ້ຈ່າຍລ້ຽງລູກລ້ຽງເຕົ້າ. ຈະລ້ຽງເຂົາ ຈະມີເຂົາຂຶ້ນມາກໍຕ້ອງມີເງິນ ຈະມີເງິນຈ່າຍ ສາມາດລ້ຽງດູເຂົາ ໃຫ້ເຂົາໄປໂຮງຮຽນ. ຢູ່ມື້ໃດກໍພາເຂົາກິນແຕ່ປາແດກ ປາແດກ ໄດ້ມາເຈັບປ່ວຍໝົດທັງຄອບຄົວ. ພາກັນກິນຕົ້ມຜັກຊຸມື້ ກິນແຈ່ວຊຸມື້ ເອົາມາເຈັບປ່ວຍໄປນອນໂຮງໝໍ ແລ້ວເອົາເງິນໃສມາປົວ ອ້ອນວອນສັງຄົມ ບັດນີ້ສັງຄົມບໍ່ຊ່ວຍກໍຈົ່ມ. ບໍ່ມີໃຜເລື່ອນຜ່ານກໍເວົ້າວ່າບໍ່ມີໃຜຊ່ວຍແດ່ ບໍ່ມີເມດຕາຊ່ວຍກັນ. ເອົາ ເຂົາກໍຫາຢູ່ຫາກິນເນາະ ຫາເງິນຫາຄຳ ບໍ່ໄດ້ແສນໜຶ່ງສອງແສນ ບໍ່ແມ່ນງ່າຍ. ກໍຄືວ່າຄົນຍາກຄົນຈົນນັ້ນລະ ບໍ່ມີໃຜສາມາດຈະລວຍໄດ້. ຂຶ້ນກັບວ່າບຸນວາສະໜາຂອງໃຜຂອງມັນ. ບຸນວາສະໜາຂອງຄົນທຳບຸນຫຼາຍ ເຂົາຈຶ່ງລວຍ. ຄົນບໍ່ທຳບຸນເລີຍກໍຢາກລວຍກໍບໍ່ລວຍເນາະ. ນີ້ເປັນວ່າ ອັນນີ້ຄືວ່າເປັນຄະຕິເຕືອນໃຈເນາະ. ຂໍຝາກໄວ້ແກ່ຄົນທັງຫຼາຍ. ສາທຸ.